ເອົາ ເຮັດ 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 ລະໂທ ຊິກແພັກເປັນລອນ ບ່າວໂຊດາ. ເອົາ ເຮັດໃສ່ ເຮັດ. ເອົາດີ ຫ້າມຖືກສັງກະສີ. ເອີ ຈັດໄປ. ເກັບງານດີໆດ້ວຍ. ພາກັນມາທາສີຮອບຄ່ຳພີ່ນ້ອງ ຖ້າເບິ່ງວ່າຊິແລ້ວບໍ່. ສີ່ຄົນ ບ່າວລຳ ບ່າວໄຊ ບ່າວໂຊດາ. ໄປໆ ນະ ອ້າຍມາສີ່ຄົນ ອ້າຍມາສີ່ຄົນ. ເອີ ທຸກຊອກທຸກມຸມເໝືອນນະ ນັ້ນລະ ຄື ບ່າວໂຊດາແຮ່ງຄືວ່າ ຄື ສົມນະລູກຊ່າງ ຫາກແນມເປັນສັງກະສີດຳຂີ້ຫຼີ່ຢູ່. ຄືແຕ່ບາດແລກ ບາດສອງຕ້ວຍຮອດສັງກະສີມັນເຮັດ. ສີ່ຄົນພີ່ນ້ອງ ທາມື້ນີ້ ເຮົາມາຄ່ຳແດ່ເນາະ. ເມື່ອວານນີ້ໄດ້ໂຕນີ້ກັບໂຕນັ້ນນະ ໄດ້ສອງຮາວ ໄດ້ສາມຮາວນີ້ພີ່ນ້ອງ ໜຶ່ງ ສອງ ສາມເນາະ ງາມ. ແລ້ວ ໆ ຖ້າ ມື້ນີ້ໜ້າຊິຮອດຄານໂຕນີ້ພີ່ນ້ອງ ມື້ອື່ນໜ້າຊິແລ້ວ ເຫຼືອແຕ່ຄານພຸ້ນລະ ຄິດວ່າ. ຄັນແມ່ນເຮົາມາຕັ້ງແຕ່ເຊົ້ານັ້ນແລ້ວແຫຼະ ອັນນີ້ໄປວຽກຂຶ້ນໃນເມືອງ. ແລ້ວບໍ່? ຫາກະ 3 ໂມງ ບໍ່? ໂອເຄ ຊັ້ນນະ ໃຫ້ມັນແລ້ວມື້ນີ້ ຈັດໄປ ຈັດໄປ. ມີຄົນຮັບປາກແລ້ວ. ທີມງານເຮົາມັນທີມງານເມົາອີກແລ້ວ. ທີມງານເມົາ ເມົາ ທີມງານເມົາ ທີ່ເມົາສີນີ້ ເບິ່ງ ບໍ່ແມ່ນຊ່າງທາສີພີ່ນ້ອງ ສີທາຊ່າງ. ເອົາເຮັດ ເອົາເຮັດ. ໃຄແຕ່ມີຫຼັກລ້ານຊ່າງເຮົາເນາະ ຢືມຫຼັກລ້ານຊ່າງເຮົາ ເຂົາເຈົ້າຍັງຫຼາຍມື້ຢູ່ພີ່ນ້ອງ ຈັ່ງຊິໃຊ້ເນາະ ປະມານສາມມື້ ສອງສາມມື້ ເຂົາເຈົ້າຊິມາເອົາຫຼັກລ້ານໄປເຮັດເຮືອນໃຫ້ແມ່ເຖົ້າມາລາເນາະ. ເຮົາກໍເລີຍຕ້ອງຟ້າວທາໃຫ້ມັນແລ້ວ ພໍທາອອກມາແລ້ວງາມໆ ພີ່ນ້ອງ ສີດຳນີ້ເນາະ ກັນປວກ ກັນໄມ້ຜຸ ແລ້ວກໍເຮັດໃຫ້ງາມພ້ອມ ແລ້ວກໍໃຫ້ມັນເຂົ້າກັບທາງໜ້າເນາະ ມັນສີດຳ. ບັດເປີດໄຟເປີດຫຍັງແຮງງາມພີ່ນ້ອງ ກາງຄືນມັນເຫຼື້ອມເງົາເນາະ. ໂຄງສີດຳ ຢູ່ໃນເຮືອນໃຫຍ່ນະກໍທາສີດຳເບິດພີ່ນ້ອງ ໂຄງມັນ. ຫຼາຍຄົນວ່າເປັນຫຍັງຈຶ່ງທາສີເຫຼັກ ມັນມີເຄືອບສີຢູ່ແລ້ວ. ບໍ່ ໜຶ່ງກໍຄືມັນງາມພີ່ນ້ອງ ສອງກໍຄືມັນແບບ ມັນຊິເຮັດໃຫ້ເຫຼັກເຮົານີ້ມີຄຸນນະພາບຂຶ້ນ ໜາຂຶ້ນເນາະ ບໍ່ໃຫ້ເກີດສະໜິມງ່າຍຂຶ້ນເດ້. ຂໍ້ດີຂອງການທາສີເນາະ ແລະ ໄມ້ຫຼັງ ໄມ້ນີ້ກໍບໍ່ໃຫ້ທາຢາກັນປວກແລ້ວ ແລ້ວກໍທາສີທັບອີກບາດນີ້. ຄືຢາກັນປວກນີ້ມັນເຮັດມາເພື່ອແບບເຮົາທາສີລຳອີກທີເດ້ພີ່ນ້ອງ. ຄັນເຮົາບໍ່ທາສີກໍໄດ້ ປວກບໍ່ມີກິນ ຄັນເຮົາທາຢາກັນປວກທຸກເສັ້ນ ບໍ່ໃຫ້ທາທຸກເສັ້ນເບິດເລີຍເດ້. ຢາກັນປວກທາເບິດເລີຍ ທາທຸກເສັ້ນເລີຍພີ່ນ້ອງ. ຕອນຊິເຮັດເຮືອນ ຄືເຮືອນຢູ່ນານະ ກໍທາເບິດທຸກເສັ້ນຄືກັນ ບໍ່ໄດ້ຢ້ານປວກຈັກດີ້ບາດນີ້. ມາປິກ ແອັກຊັນ. ເບິ່ງພີ່ນ້ອງ ລອງເອົາລູກກິ້ງມາກ່ອນ. ຂ້ອຍຢາກຮູ້ວ່າລູກກິ້ງມັນຊິເປັນແນວໃດ. ເອົາງ່າຍດອກ. ງ່າຍບໍ່? ໄມ້ຊື່ ມັນບໍ່ໄດ້ຄົດ ອີກເລື້ອຍໆນະ. ງ່າຍສະຕິ ຈືດໆ ເປັນຈືດຢູ່ບໍ່? ກໍໄດ້ຢູ່ ກໍໄດ້ຢູ່ ຈືດຢູ່ ກໍຖືວ່າໄດ້. ເຮົາໄວກວ່າ. ເອີ ງ່າຍຢູ່ ງ່າຍໄດ໋ງ່ອຍ. ງ່າຍຢູ່ເນາະ. ງ່າຍ ສັງກະສີກໍງ່າຍເດ້. ງ່າຍຢູ່ ງ່າຍຢູ່. ເອີ ງ່າຍ ງ່າຍ ແຕ່ວ່າມັນຊິເກັບມຸມບໍ່ໄດ້. ເອົາແປງແຫຼະ ລົງ ເຫຼືອຄືນັ້ນ ມັນຊິເກັບມຸມບໍ່ໄດ້ ຄືວ່າ. ນີ້ນະ. ເອີ ໄດ້ເລີຍ ໄດ້ການ ໄດ້ການເນາະ. ເອີ ເດ້ ລູກກິ້ງອີກອັນໜຶ່ງໃນລຸ່ມນະ. ເຮັດວຽກນະ. ເຮັດວຽກ ເຮັດວຽກນີ້. ໂອ້ ໄດ້ແລ້ວພີ່ນ້ອງ ເອົາລູກກິ້ງນີ້ແຫຼະ ງ່າຍດີ. ແຕ່ວ່າມັນຢູ່ໄວ້ບໍ່ໄດ້ ມັນດີດໃສ່ຂອບຕາ. ໂອເຄຢູ່. ໄປເອົາຂອງໃຫ້ ມັນໃຫຍ່ໂພດ. ສັ່ງຂອງທັນໄດ້ຕອບສົງໄສ. ມັນບ້າ ໃຫຍ່ໃນໃສນັ້ນ ແລ້ວກໍນ້ອຍໆ ຄ່ອຍຈຸ່ມເລີຍ ຈຸ່ມແລ້ວມັນສະເດັດແບບຄືຂອງອ້າຍ ມັນຊິບໍ່ສະເດັດແລ້ວມັນຊິ ກູ ປາ. ກໍຖືວ່າງ່າຍຢູ່. ໃຫ້ກູລອງ ນີ້ ວິຊາລອງກັນ. ມັນບໍ່ແຮງບໍ່ໄດ້. ເຂົ້າທ່າແລ້ວ. ລອງ ງ່າຍຢູ່ ບັດມັນເຈັບມຸມນີ້ມັນຕ້ອງໃຊ້ແປ້ງນີ້ພີ່ນ້ອງ ມັນກໍໄດ້ຢູ່ ແຕ່ວ່າບັດເຮົາເຈັບມຸມນີ້ຍາກ ຍາກ. ຕ້ອງແປງທາງເຈົ້າໃຫ້ອອຍ ສີມັນຈະບໍ່ຕິດຫຼາຍ ເບິ່ງນີ້. ໄປຊື້ມາອັນດຽວ ມັນໄດ້ນະ ຫຍຸ້ງດູ ນີ້ມັນກໍໄດ້. ງ່າຍກວ່າອັນນັ້ນອີກ ມັນແພະ ມັນພາໃຫຍ່. ມັນຫຍຸ້ງແຮງບໍ່ໄດ້ຫຳ ມັນຫຍຸ້ງ ຕ້ອງຫຍຸ້ງລາກໄປເຫັນບໍ່ມັນຍົດ ໂປະໃສ່ຫົວກັນເດ້ເວີຍ. ເຂົາຫຍຸ້ງໃສ່ກາງແລ້ວເອົາຫຼ່ຽມມັນ ໃຜຊິໄປຫຍຸ້ງເຄິ່ງໜຶ່ງ ມັນກໍຍ່ອຍຍົດ. ຄັກເປັນຫຍັງກະ ຫຼ່ຽມມັນເດ້ ຫຼ່ຽມມັນເດ້ ຈັ່ງເອົາເກັບເອົາ. ໂອ້ ມີກວດ ງາມນີ້ ງາມກວ່າ ຊິໃສ່ຫົວລາວ ບໍ່ແມ່ນຫົວແມ່ຢູ່. ໂອ້ໂຫຍ ເວົ້າງ່າຍແທ້. ຄຸຍກະໄດ້ຢູ່ ໄດ້ຢູ່ ມັນບໍ່ຢາກພໍ ໄດ້ຢູ່. ສວຍແລ້ວພີ່ນ້ອງ ເບິ່ງ ໂຄງເຫຼັກ ໂຄງດຳຄືກັນບາດນີ້ ທາສີດຳເບິດເລີຍເນາະ. ງາມແລ້ວພີ່ນ້ອງ ຫຼາຍຄົນວ່າໃຫ້ເອົາຂຶ້ນໄປຮອດສຸດພຸ້ນ ບອຍກໍເອົາຂຶ້ນໄດ້ຢູ່ພີ່ນ້ອງ ແຕ່ວ່າເສົາໂຕນີ້ມັນຕ່ຳເນາະ ຄັນເອົາຂຶ້ນໄປນີ້ມັນຊິຊັນແຮງເດ້ ມັນຊິຊັນລົງມາແນວນີ້. ບອຍແລ້ວບໍ່ມັກມັນຊັນເນາະ ມັນຂີ້ຮ້າຍເລື່ອງຕ່ຳກໍຢ່າມັນ ເພາະວ່າເສົາໂຕນີ້ມັນຢາກຕ່ຳແດ່ ຄັນເອົາຂຶ້ນໄປເຫັນບໍ່ ອັນນີ້ມັນກໍຊິອັນນັ້ນໜ້ອຍໜຶ່ງຫັ້ນນະ ມັນຊິອຽງແຮງຫັ້ນນະພີ່ນ້ອງ ອົງສາມັນຊິອຽງໂພດ ມັນຊິຂີ້ຮ້າຍເນາະ. ພໍທາສີດຳອອກມາແລ້ວມັນກໍງາມຢູ່ເດ້. ນີ້ ເໝືອນໂຄງເຫຼັກເລີຍພີ່ນ້ອງ ເໝືອນໂຄງເຫຼັກເລີຍເນາະ ເຫັນບໍ່ ສີຄືກັນເນາະ ທາສີດຳແລ້ວງາມພີ່ນ້ອງ ບໍ່ເປື້ອນ ບໍ່ເກົ່າໄມ້ ບອຍທາສີເບິດເລີຍ. ເຮັດເດັກໆ ງາມເນາະ ໃຊ້ຫຼັກການດຽວກັນພີ່ນ້ອງ ເພາະຫ້ອງນີ້ມັນກວ້າງ 5 ແມັດ ແລະໄມ້ມັນຊິເອນ ກໍເລີຍຕ້ອງໄດ້ສານອັນນີ້ລົງມາ ເຫັນບໍ່ ຫຼາຍຄົນວ່າອັນນີ້ມັນຂີ້ຮ້າຍນະ ອັນນີ້ມັນຈຳເປັນຕ້ອງໄດ້ສານພີ່ນ້ອງ ເພາະວ່າໄມ້ມັນຊິເອນເດ້. ບອຍເຄີຍເຮືອນຢູ່ບ້ານ ຫຼັງຄາເອນເລີຍ ມັນແບບເຫິງຫຼາຍປີໄປແລ້ວໄມ້ມັນເອນລົງມາ ໂຄ້ງຕົງໆ ກໍເລີຍຕ້ອງສານແບບຄືກັນ ຄືສານແບບຄືກັນກັບເຮົາຈອດໂຄງເຫຼັກຫັ້ນເດ້ພີ່ນ້ອງ. ອໍ ກໍເລີຍໄດ້ສານເອົາ ໃສ່ສີດຳເໝືອນກັນກັບໂຄງໂຕນັ້ນ ແນມມາມັນກໍເຫັນສີດຳຄືກັນເນາະ. ພາມາເບິ່ງທາງດ້ານແມ່ອາລິດພີ່ນ້ອງ. ອັນນີ້ກໍເຫຼືອຫຼາຍເຕີບ ເຮັດຫ້ອງນ້ຳໄດ້ຫຼັງໜຶ່ງພຸ້ນແຫຼະ. ຄັນເຫຼືອນີ້ກໍໂອເຄພີ່ນ້ອງ ບອຍຊິເອົາອອກໄປໄວ້ເຮັດອັນຫ້ອງນ້ຳເນາະ ຫ້ອງນ້ຳຢູ່ບ້ານສວນເຮົາ ກັບໄອ້ເຮັດບ່ອນຫ້ອງຄົວ. ຄັນເຫຼືອຫຼາຍນະ ເຮົາກໍບໍ່ໄດ້ຊື້ນະ ເຮັດຫ້ອງຄົວຢູ່ນາພຸ້ນລະ ບ້ານສວນ. ແມ່ອາລິດເພິ່ນກໍແຍກໃຫ້ເພິ່ນມາເຮັດອັນນີ້ ຖະໜັດໃຜຖະໜັດມັນ ໃຫ້ເພິ່ນມາທຳຄວາມສະອາດພີ່ນ້ອງ ເພື່ອບອຍແລ້ວເພິ່ນກໍແລ້ວ. ພໍດີໄດ້ຢູ່. ຍັງຖູກັບເກັບຂ້າງນອກພີ່ນ້ອງ. ວານນີ້ກະຕູ້ເຕີເສື້ອຜ້າເຮົາກະຫາມເຂົ້າຫ້ອງແລ້ວພີ່ນ້ອງ ກ້ຽງ. ສູ້ໆເຮີ້ຍ ຈ້າ. ໃກ້ແລ້ວລະ ໃກ້ຊິໄດ້ຢູ່ລະ. ຢາກເຂົ້າມາຢູ່ແລ້ວ ມື້ອື່ນຊິແລ້ວຢູ່ບໍ່? ນອນນາເດືອນກວ່າລະ. ເຮົາຢູ່ນາເດືອນກວ່າແລ້ວເນາະ. ເດືອນກວ່າແລ້ວເດ້. ເຮົາກໍຢາກມາຢູ່ບ້ານເລີຍພີ່ນ້ອງ. ຢູ່ນາດົນກໍຄິດຮອດບ້ານ ຢູ່ບ້ານດົນກໍຄິດຮອດນາ ເລີຍເຮັດທັງນາເຮັດທັງບ້ານແນ່ ບາດນີ້ຊິຢູ່ໃສ? ເຮັດ ປຽກ ດຽວຊິພາເຂົ້າມາເບິ່ງໃນເຮືອນພີ່ນ້ອງ ຈ້າ ດູພີ່ນ້ອງ ໂລ່ງເລີຍບາດນີ້ ເປັນລະບຽບຮຽບຮ້ອຍ ແມ່ອາລິດທຳຄວາມສະອາດແລ້ວ ພາກັນຫາມຕູ້ຫາມອີ່ຫຍັງເຂົ້າຫ້ອງນອນໃຜຫ້ອງນອນມັນພີ່ນ້ອງເນາະ ກໍເລີຍໂລ່ງ ທຳຄວາມສະອາດ ຜ້າມ່ານກໍເອົາມາໃສ່ແລ້ວ ເຫັນບໍ່? ນີ້ ເຫຼືອແຕ່ໃສ່ເພດານເນາະ ຂ້າງໃນກໍເປັນໂຄງດຳຄືກັນພີ່ນ້ອງ ບໍ່ໃສ່ສີທາເນາະ ດຳເບິດເລີຍ ກໍເລີຍຊິອອກແບບງາມໆແນວນີ້ແຫຼະ ເຫັນບໍ່? ທາໂຄງດຳ ນີ້ສີຄຣີມຕົວບານປະຕູ ພໍໃສ່ປະຕູກະຈົກກໍໄຄແນ່ເນາະ ໄຄແນ່. ມັນໄຂງ່າຍພີ່ນ້ອງ ນີ້ລັອກເດ້ ອັນນີ້ລັອກ ນີ້ບໍ່ລັອກຊ້ຳ ອຶບ ນີ້ລັອກ ມາແລ້ວຈັ່ງຊິຊື້ອັນນັ້ນມາໃສ່ພີ່ນ້ອງ ອີ່ຫຍັງກໍກັນຂະໂມຍກັນໂຈນນະ ເຂົາເອີ້ນສານເຫຼັກບໍ ນີ້ເນາະ. ປະມານນີ້ພີ່ນ້ອງ ໃນເຮືອນ ຄັນແມ່ນວ່າມີເງິນເນາະ ໃສ່ຕິດແອໃສ່ຄືຊິສະບາຍ ເຖິງເຮືອນຊິບໍ່ງາມບໍ່ອັນໃຫຍ່ຄືໝູ່ ກໍຂໍແຕ່ມີເພດານມີແອກໍພໍເນາະພີ່ນ້ອງ. ຫ້ອງນອນກໍໄດ້ ຫ້ອງນອນແມ່ ເອົາທີ່ນອນມາໃຫ້ລາວນອນຢູ່ນີ້ເນາະ. ຕິດແອນ້ອຍໆໃຫ້ລາວພໍໄດ້ເຢັນກໍພໍເນາະ ຂໍໃຫ້ຢູ່ແລ້ວລົມເຢັນເປັນສຸກພໍ. ດຽວເພິ່ນຍັງບໍ່ທັນແລ້ວພີ່ນ້ອງ ສາວລອຍເພິ່ນຍັງຊິເກັບກວາດໄປອີກເນາະ. ອັນນີ້ແຄ່ທຳຄວາມສະອາດ ກຳລັງເລີ່ມທຳຄວາມສະອາດເນາະ. ອັນນີ້ຫ້ອງຄົວເພິ່ນກຳລັງເກັບກວາດຢູ່. ສີເທົາພີ່ນ້ອງ ຫ້ອງຄົວສາວລອຍຢ້ານເປື້ອນອັນຂີ້ຝຸ່ນແດ່ ແລ້ວກະເຮັດກິນເຮັດຢູ່ແດ່ນະ ມັນຊິດຳຖືກຖ່ານໄຟເນາະ. ດຽວລຸຍງານຕໍ່ພີ່ນ້ອງ ເຫຼືອຢູ່ປະມານສາມແຜງເນາະ ມື້ນີ້ຊິໃຫ້ມັນແລ້ວ ຜູ້ບ່າວໂຊດາເພິ່ນຊິໃຫ້ມັນແລ້ວເນາະ. ດຽວຖ້າເບິ່ງພີ່ນ້ອງ ມື້ນີ້ຊິແລ້ວບໍ່ເນາະ ຊິພາໄປເລື້ອຍໆ. ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ແດ່ເດີເນາະ. ດຽວຊິອັບເດດອີກຊ່ວງຄ່ຳເນາະວ່າຊິແລ້ວບໍ່. ໄປແລ້ວພີ່ນ້ອງ ສະບາຍດີ.